ສະບາຍດີທ່ານຜູ້ຊົມ ສະຫວັດດີ ສະຫວັດດີຕອນເຊົ້າເນາະ. ຕອນນີ້ກໍຢູ່ກັບນ້ອງໂອ ໂອໂຊນໄລເດີ ກັບຊ່ອງ Channel ໂອໂຊນໄລ ກັບ YouTube Channel ໂອໂຊນໄລ ແລ້ວກໍແຟນເພຈ Facebook ໂອໂຊນໄລເນາະ. ກໍທັກທາຍສະບາຍດີຍາມເຊົ້າເດີເພື່ອນໆ. ມື້ນີ້ໂອກຳລັງເດີນໄປທຳງານເນາະ ກໍຖ້າບໍ່ໄດ້ຍິນ ຫຼືວ່າຜິດພາດປະການໃດ ກໍຂໍໂທດຂໍອະໄພນຳເດີ. ແລ້ວຢາກໃຫ້ເພື່ອນໆເຫັນວ່າຕອນມື້ເຊົ້າເປັນແນວໃດເນາະ ທີ່ໂອໂຊນໄລຍ່າງໄປທຳງານ. ນີ້ເນາະ ຈະໃຫ້ເພື່ອນເບິ່ງ ອັນໂຕນີ້ຈະເປັນມະຫາວິທະຍາໄລເນາະເພື່ອນໆ ຈະໃຫ້ເພື່ອນເບິ່ງໄປນຳ ໂດຍ ແລ້ວກໍຍ່າງໄປນຳກັນ. ຢູ່ໃນມະຫາວິທະຍາໄລເພິ່ນກໍຈະມີເສົາໄຟຟ້າ ມີຕົ້ນໄມ້ ນີ້ເພື່ອນໆ ຕອນຍາມບ່າຍໆ ຫຼືຍາມສວຍໆ ອາດຈະຮ້ອນຈັ່ງຊີ້ນະ ອັນພີ່ໆ ເອື້ອຍໆ ນັກຮຽນ ອ້າຍນັກຮຽນກໍຈະມານັ່ງຊຸມກັນຢູ່ແຖວຕົ້ນຮົ່ມໄມ້ຈັ່ງຊີ້ນະເພື່ອນໆ ສະບາຍຈັ່ງຊີ້. ໂຕນີ້ກໍຈະມີບ່ອນນັ່ງເຊົາເມື່ອຍເນາະເພື່ອນ ນັ່ງເຊົາເມື່ອຍຕອນສວຍ. ນີ້ມັນບັງ ໂຕນີ້ກໍຈະງາມບັງ. ເພິ່ນຢູ່ເມືອງ ເພິ່ນລະອຽດເນາະ ເພິ່ນຕັດຕົ້ນໄມ້ໃຫ້ງາມໆ ແບບນີ້ໄດ້. ແລ້ວກໍນີ້ ຕຶກອາຄານບ້ານເຮືອນ ອາຄານຮຽນກະໃຫຍ່ເພື່ອນໆ ບັກຫຼາຍຊັ້ນ. ນີ້ເນາະເພື່ອນໆ ເນາະ ນີ້. ມີຮອດໄດໂນເສົານະເພື່ອນໆ. ໂອ້ ມີຮອດໄດໂນເສົາເລີຍ. ໂອ້ ຍ່າງໄປໂຮງຮຽນນຳກັນເນາະ ມື້ນີ້ເນາະເພື່ອນໆ. ກໍທັກທາຍສະບາຍດີເນາະເພື່ອນໆ ເດີ. ກໍມື້ນີ້ໂອໂຊນໄລກໍບໍ່ມີຫຍັງມາລົມສູ່ຟັງເນາະ ແຕ່ກະມາທັກທາຍສະບາຍດີຍາມເຊົ້າ. ຊ່ວງນີ້ກະອາດຈະໜາວແດ່ ກໍໃຫ້ເພື່ອນໆ ຕື່ນມາແຕ່ເຊົ້າ ແລ້ວກໍນຸ່ງເສື້ອກັນໜາວໃຫ້ຫຼາຍໆໄວ້ ເພື່ອວ່າຮັກສາອຸນຫະພູມຮ່າງກາຍໃຫ້ມີສຸຂະພາບແຂງແຮງເນາະ ບໍ່ຢາກໃຫ້ເປັນ ບໍ່ຢາກໃຫ້ເຈັບໃຫ້ປ່ວຍຈັ່ງຊີ້ນະ. ທາງຫຼັງກໍມີຕົ້ນໄມ້ບັກຫຼາຍນະເພື່ອນໆ. ນີ້ເພື່ອນໆ ດຽວໃຫ້ເບິ່ງອາຄານຫຼັງນີ້ ບັກໃຫຍ່. ໃຫຍ່ຂະໜາດເນາະເພື່ອນໆ ເນາະ. ໂຕນີ້ກໍຈະເປັນບ່ອນນັ່ງຂອງນັກຮຽນ ຕອນສວຍໆ ຕອນບ່າຍໆ ຈັ່ງຊີ້ນະ ກຳລັງຮ້ອນໆ ກໍມາພັກຜ່ອນ ເພື່ອນໆ ໃຫ້ເບິ່ງ. ບໍລິເວນທີ່ໂອຍ່າງມາກໍຈະເປັນບ່ອນຮຽນຂອງນັກຮຽນທັງໝົດນະເພື່ອນໆ ມີແຕ່ບ່ອນຮຽນໝົດເລີຍ. ສຸດຍອດອະລັງການງານສ້າງ. ນີ້ແຫຼະເຫດຜົນທີ່ວ່ານັກຮຽນຄົນລາວຢູ່ປະເທດໄທ ເອີຍ ຄົນລາວຈຶ່ງຈະມາຮຽນຢູ່ປະເທດໄທ ຫຼືວ່າເລືອກທີ່ຈະມາຮຽນຢູ່ປະເທດໄທຫຼາຍຈັ່ງຊີ້ນະເພື່ອນໆ. ນີ້ ມີຕົ້ນໄມ້ບັກຫຼາຍເນາະເພື່ອນໆ. ດຽວ ຄລິບ ລິບນີ້ອ້າຍບໍ່ໄດ້ເວົ້າຫຼາຍເນາະເພື່ອນໆເນາະ ກໍຖ້າຖ່າຍວິດີໂອຜິດພາດປະການໃດກະ ບໍ່ແມ່ນ ຖ້າເວົ້າຜິດພາດປະການໃດກໍຂໍໂທດຂໍອະໄພ ແລ້ວກໍຄອມເມັນມານຳເດີວ່າເປັນແນວໃດ. ຄລິບນີ້ກໍຈົບພຽງເທົ່ານີ້ເນາະເພື່ອນໆ ຂອບໃຈຫຼາຍໆ ບາຍບາຍ.